ເອົາ ສະບາຍດີທຸກຄົນ. ມື້ນີ້ເຮົາມາເມືອງປາກແຮດ ທີ່ມາຫຼິ້ນນຳມິສເຕີໂອທີ ມາຫຼິ້ນນຳມິສເຕີໂອທີ ທີ່ມາຈາກລັດຫຍັງເກາະ? ເພິ່ນຢູ່ລັດຫຍັງ? ເມີເຊດ ແຄລິຟໍເນຍ. ໂອ້ ຢູ່ເມີເຊດ ແຄລິຟໍເນຍ ມິສເຕີໂອທີເນາະ. ໄດ້ມາສ້າງຖິ່ນຖານຢູ່ນີ້ ໄດ້ລູກໄດ້ເຕົ້າຢູ່ພີ້ ວ່າໄດ້ລູກຄົນໜຶ່ງວ່າຊັ້ນ ລູກສາວ ເປັນຕາຮັກ ຕາຮັກໄດ້ລູກສາວກໍໄດ້ນະ. ອັນນີ້ເພິ່ນໄດ້ມາຊື້ດິນບ້ານຢູ່ນີ້ ດິນເຮືອນ ຢູ່ບ້ານປາກແຮດຫວາ? ອັນນັ້ນຢູ່ປາກແຮດເນາະ. ນາຊາຍ. ອັນນີ້ແມ່ນນາຊາຍເໜືອ. ນາຊາຍເໜືອ. ໂອ້ ງາມພໍດີເດ້ນີ້. ອັນຈັກແມັດເລີຍນີ້? 21 ຄູນ 25. 21 ຄູນ 25. ໂອ້ ຄັກເດ້ນີ້. ກຳລັງອ້ອມຮົ້ວ. ແພງບໍ່? ແມັດໜຶ່ງເທົ່າໃດ? ດຽວນີ້ບໍ່ ປະມານ 520,000 ເງິນກີບ ປະມານເກຣດ. 520,000 ກໍຊິປະມານ 20 ປາຍໜ້ອຍໜຶ່ງ 21 22 ດອນຫວາ? 20 ດອນ. 25 ຫຼື 30 ນີ້ແຫຼະເນາະ. ເອີ ບໍ່ຮອດ 30 ບໍ່ຮອດ. ເອີ ມີຫຼາຍຢູ່ ມີຫຼາຍ ເຂົາຂາຍຫຼາຍຢູ່. ໂອ້ ຕະກີ້ຍັງ ກະ ຕອນໃຫຍ່ກໍມີ. ມາຖ້ຽວນີ້ ຂຶ້ນບັກຫຼາຍເລີຍ ເນາະ. ເອີ ຢູ່ຫັ້ນກໍຫຼາຍຢູ່ ຢູ່ຫັ້ນແຮງໃຫຍ່ປະມານ. ເອົາ ມິສເຕີໂອທີນີ້ມາຢູ່ພີ້ດົນແລ້ວຫວາ? ຮະ? ມາຢູ່ລາວດົນແລ້ວຫວາ? ຫ້ວຍ ດົນເຕີບແລ້ວເດ້. ຫ້ວຍ ໄດ້ລູກໄດ້ເມຍຈັກຄົນແລ້ວ? ຫ້ວຍ ໂລໜຶ່ງແລ້ວເດ້. ໂລໜຶ່ງ ຫ້ວຍ ໂລ ເກັ່ງບໍ່ລະ? ເພິ່ນວ່າໄດ້ລູກໄດ້ເມຍໂລໜຶ່ງ. ດຽວມາເອົາຄືຂ້ອຍແມ້ ເອົາເປັນໂລ. ໄດ້ເມຍໂລໜຶ່ງເດີພີ່ນ້ອງເດີ. ມາໂລດ ມາເອົາໂລດ. ໂອທີວ່າຜູ້ໃດຢາກໄດ້ເມຍແລ້ວມາຫາມິສເຕີທີເດີ ໂອທີ. ໂລໜຶ່ງ ແຕ່ບໍ່ມີເລກ 2. ໂລໜຶ່ງມັນ 12 ເດ້. ເອີ ຖາມອ້າຍລັດ ແຕ່ບໍ່ມີເລກ 2. ຖາມອ້າຍລັດເບິ່ງດູ ໄດ້ຈັກຄົນແລ້ວ? ໄດ້ລູກໄດ້ເມຍຈັກຄົນແລ້ວ? ຍັງບໍ່ໄດ້ເທື່ອ. ຍັງບໍ່ໄດ້ເທື່ອວ່າຊັ້ນ. ເອີ ຍັງຫາບໍ່ເຫັນ. ຫາບໍ່ເຫັນ. ເອີ ອັນນີ້ກໍນ້ອງຮັກເພິ່ນມານຳກັນນີ້. ສະບາຍດີນ້ອງຄົນງາມ ມາແຕ່ບ້ານໃດເນາະ? ຢູ່ທ່າງ່ອນ. ໂອ້ ຢູ່ທ່າງ່ອນນີ້ຫວາ? ກໍບໍ່ໄດ້ໄກກັນເນາະ. ມາທ່າງ່ອນ. ໂອ້ ໄປຮັບໄປຢູ່ທ່າງ່ອນນີ້ກໍບໍ່ໄກຊັ້ນນະ. 10 ກວ່າກິໂລ 10 ກວ່າກິໂລ ໄປນີ້ແຫຼະ ປະມານນີ້ແຫຼະເນາະ. ໂອ້ ຄັກເລີຍບັນຍາກາດຢູ່ນີ້ເນາະ. ຮອດມື້ແລງມາຄືຊິເຢັນດີເນາະ. ແມ່ນ. ລູກສາວເດ້ ອາຍຸຈັກປີ? 12 ປີ. 12 ປີແລ້ວເນາະ. ໂອ້ ໄດ້ແຕ່ຜູ້ດຽວນະເນາະ. ແມ່ນລະ. ຊື້ດົນແລ້ວບໍ່ ຢູ່ດິນຕອນນີ້? ເອີ ຊື້ປະມານ 2 ປີແລ້ວນີ້ລະ. ແປວ່າເຮົາຄືຊິບໍ່ໄດ້ກັບແລ້ວເນາະ ແປວ່າຕັ້ງຖິ່ນຖານຢູ່ພີ້ເລີຍແຫຼະເນາະ. ຕັ້ງຖິ່ນຖານຢູ່ນີ້ແຫຼະ. ໂອ້ ປຸກເຮືອນຢູ່. ຊິປຸກເຮືອນຢູ່ ກະຄາດໝາຍວ່າຊິປຸກເຮືອນຈັກຫ້ອງນອນຢູ່ນີ້ ເປັນ ໂອ້ຍ ເຜື່ອໝູ່ມາແຕ່ເມືອງນອກ ເອົາຈັກ 10 ຫ້ອງໂລດລະ ຜູ້ລະຫ້ອງ ຜູ້ລະຫ້ອງໂລດ. ເອົາຫົວຄວັນຫຼາຍ. ເຜື່ອໝູ່ ເຜື່ອໝູ່ມາເດ້ ໝູ່ມາຢາມ. ແມ່ນບໍ່ເນາະ? ແມ່ນຫຼີກເມຍບໍ່ລະ? ເຜື່ອໝູ່ມາຢາມ ພໍໄດ້ ເຂົາໄດ້ນອນນຳເນາະ. ອັນ ຢ້ານຫຼີກເມຍຫັ້ນຕິ ມັນຫຼາຍຫ້ອງແລ້ວເມຍຊອກບໍ່ເຫັນນະ. ເປັນໄປໄດ້ກໍດີ ເພາະຮູ້ທາງເລືອກນອນເນາະ. ແມ່ນ ໝູ່ຄູ່ມາຢາມ. ເຜື່ອໝູ່ເຜື່ອຄູ່. ເອີ ໂອ້ ມີຄົນເຂົ້າມາຫຼາຍເດ້ພີ່ນ້ອງເດີ. ຟາກນັ້ນກໍກຳລັງປຸກສ້າງກັນ ເປັນເຮືອນໂມເດີນກໍມີ. ສະໄໝນີ້ເຂົາເຈົ້ານິຍົມກັນທີ່ວ່າປຸກເຮືອນໂມເດີນເດ້ ປະມານ 40-50 ພັນກໍ ໂອ້ ງາມສຸດຍອດລະ 40-50 ພັນນະ. ແຕ່ວ່າ 40 ພັນກໍໄດ້ເລື່ອງແລ້ວ. ຄັນສ່ຳນີ້ກໍຊິປະມານ 40 ພັນນີ້ແຫຼະ ມັນກໍບໍ່ໄດ້ຫຼູຫຼາເດ້ 40 ພັນຢູ່ໄດ້ແລ້ວ. ກໍມາຊື້ດິນກໍຊິປະມານ ເພິ່ນວ່າເທົ່າໃດ 500,000 ກໍຊິປະມານ 25 ດອນ ປະມານນີ້ແຫຼະ. ໄລ່ງ່າຍໆວ່າ ເອີ ອັນນ່າ ແສນໜຶ່ງ 5 ດອນ ເວົ້າງ່າຍໆໂລດລະໄປ. ກໍຄັກຢູ່ ຢູ່ທົ່ງໄຮ່ທົ່ງນາເນາະ. ບ້ານເມືອງເຮົາກຳລັງທີ່ວ່າເພິ່ນກຳລັງພັດທະນາຫຼາຍ ບ້ານເມືອງເປັນເຮືອນຊານລານແປ້ນ ເຂົາເຈົ້າກໍຍ້າຍໆກັນອອກມາ. ແຕ່ຫົນທາງເຂົ້າມາໃນນີ້ກໍຊິປະມານບໍ່ໄກດອກ ປະມານ 700-800 ແມັດນີ້ແຫຼະ ບໍ່ໄກ ບໍ່ໄກ. ແຕ່ລາວນີ້ກະຕັດສິນໃຈທີ່ມາຊື້ດິນຕອນນີ້ ຊິປຸກເຮືອນຂຶ້ນ ຢູ່ກັບລູກກັບເມຍ. ເພິ່ນມານີ້ກະໄດ້ຫຼາຍປີແລ້ວ ໄດ້ມາຈາກເມີເຊດ ມິສເຕີໂອທີເນາະ. ລູກສາວເພິ່ນກະອາຍຸ 12 ປີແລ້ວເດ້ ໜ້າຮັກ ໜ້າຮັກ ລູກສາວເພິ່ນກະໄດ້ນະ. ມາຫຼາຍປີແລ້ວເພິ່ນນີ້ນະ. ກຳແພງນີ້ຄືຊິແມ່ນເພິ່ນກຳລັງເຮັດເອົາເອງ ບໍ່ໄດ້ມີຊ່າງ. ສະບາຍດີ. ແຕ່ວ່າກໍຍັງມີຫຼາຍຕອນເດີ ທີ່ເຂົ້າໄປທາງໃນນີ້ ດິນນາເຂົາເຈົ້າຂາຍຢູ່ເມືອງນາຊາຍທອງເດີ ເມືອງນາຊາຍທອງ ໃກ້ໆກັບອັນນາ ທາງເຂົ້າ ລັດໄປທາງທ່າງ່ອນ ເປັນຮ່ອມເຂົ້າມາໃນນີ້. ດິນນີ້ 25 ຄູນ 21 ກໍພໍດີງາມເລີຍ 25 ຄູນ 21 ນີ້ເນາະ. ຮົ້ວນີ້ແປວ່າເຮົາເຮັດເອົາເອງບໍ່? ແມ່ນລະ ເຮັດໄປຈ້າງຊ່າງ ໄປສ້າງນີ້ແຫຼະ. ໂອ້ ເຮົາກໍເຮັດນຳເພິ່ນເດ້. ເອີ ເຮັດນຳເພິ່ນ ຊ່ວຍເພິ່ນລະ ຈ້າງເພິ່ນມາພາເຮັດຫັ້ນນະ. ເຮັດເອງກໍບໍ່ເປັນເດ້. ແຕ່ເຮົາຈ້າງເພິ່ນແລ້ວ ແປວ່ານາຍຊ່າງຕ້ອງຈ້າງເພິ່ນຄືນອີກແມ່ນບໍ່ນີ້? ນາຍຊ່າງຈ້າງເຮົາຄືນອີກ. ຈ້າງເຮົາຄືນອີກເດ້ ເຮົາເປັນລູກນ້ອງເດ້. ແມ່ນລະ. ເຮົາເປັນລູກນ້ອງເດ້ບັດນີ້. ຕັດສ່ວນຫຼຸດໃຫ້. ເອີ. ທາງເຂົາວ່າຈ້າງຄືນແຫຼະ ແຕ່ວ່າສ່ວນ ໂອ້ຍ ຮັກແພງກັບເພິ່ນ ເພິ່ນກໍມາຊ່ອຍ. ໂອ້ ນາຍຊ່າງ ນາຍຊ່າງບໍ? ຮັກແພງເພິ່ນກໍບໍ່ມາຊ່ອຍເດ້. ວ່າເຮົາບໍ່ມີວຽກນະ ເຮົາຂໍສະໝັກໄດ້ເປັນຫຍັງ? ເອີ. ຢາກສະໝັກໄດ້ນີ້ ຢາກສະໝັກທີ່ເປັນລູກນ້ອງນີ້ແຫຼະ. ມາແລ້ວແຫຼະ ເພິ່ນ ເພິ່ນໄດ້ແບກປູນເນາະ. ອໍ ຊັ້ນກໍຊິທົດລອງເບິ່ງກ່ອນ ອັນ ເຈົ້າ ອັນ ຍ້າຍດິນບລັອກນັ້ນ 20 ກ້ອນໃຫ້ອ້າຍກ່ອນ. ຍ້າຍມາພີ້. ມາ ອ້າຍຊິຈັບໂທລະສັບໄປຖ້າ. ຟ້າວກ່ອນແມ່ ຕັ້ງຫຼັກກ່ອນແມ່. ຈັບໂທລະສັບລະທົດລອງເບິ່ງວ່າຊິ ບໍ່ ມື້ແລງຫັ້ນໄດ້. ເອີ ມື້ແລງສົມບູນແລ້ວພໍດີ. ເອີ. ສົມບູນແລ້ວ. ກ້ອນໜຶ່ງຫັ້ນປະມານ 9 ໂລພຸ້ນນະ 8-9 ໂລ. ແມ່ນຫວາ? ນີ້ ຊິທົດລອງງານຫັ້ນນະ ວ່າຊິເປັນຕາຮັບເຈົ້າບໍ່. ມັນຍັງຮ້ອນ ຍັງເຮັດບໍ່ໄດ້ ເທື່ອ. ອ້າຍຊິຈັບໂທລະສັບໄວ້ຖ້າ ແລ້ວເຈົ້າໄປຍໍອັນນັ້ນ ຍ້າຍມີພີຈັກ 20 ກ້ອນ ເອົາໄປໄວ້ສົດນັ້ນເບິ່ງ. ໂອ້ຍ ເປັນຈັ່ງໃດ? ມັນ ຄັນແດດຮ້ອນນີ້ຕັ້ງລາຄາໜຶ່ງໄດ໋ລະ ຄັນແດດອ່ອນນີ້ມັນກະລາຄາໜຶ່ງເດ້. ແດດຮ້ອນໆນີ້ຕ້ອງໄດ້ມາທຳແຮບ. ໂອ້ຍ ລະແຕ່ຊິທົດສອບເລີຍນະ ຊິໃຫ້ແບກດິນຈີ່ມານີ້ຈັກ 20 ກ້ອນກ່ອນ ຍາມແດດເດ້. ບໍ່ ນ້ອງສາວຊິເສີບໃຫ້. ນ້ອງສາວເສີບແມ່. ເອີ ເສີບໃຫ້. ອັນລະເອົາມາໃຫ້ເສີບເລີຍ. ແມ່ນລະ ໃຫ້ນ້ອງສາວລະເສີບ. ນີ້ແມ່ມືອ່ອນ. ໂທດທີ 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 ຍົກໃຫ້ເລີຍ ເທິງໜ້າບ້ານ. ມີແຕ່ຄື ບອກວ່າຊິມາທົ່ງນາວ່າຊັ້ນ ຈິກໄປໝົດເສື້ອ ຈິກໝົດເລີຍ ມາທົ່ງນາ. ມາເດີ ມາ ຢ້ານຖືກແດດ ຢ້ານຖືກແດດ. ມາຢູ່ລາວເດີ ໂອ້ ມ່ວນຫຼາຍເດີຢູ່ລາວນີ້ເນາະ ອ້າຍຕຸ້ຍ. ແມ່ນໆ. ອ້າຍຕຸ້ຍມາກໍຍັງບໍ່ຢາກເມືອ. ຂ້ອຍເຫັນ ສະຫວັນເມືອງເປັນ ໂອທີແລ້ວ ມາຢູ່ດົນ ແລ້ວກໍເລີຍຕາມມາ. ຄັນຜູ້ໃດບໍ່ມີລູກມີເມຍມານີ້ຊິຫາໃຫ້. ເດ້ ເອົາລຸ້ນໃດ? ຂອບໃຈ ລຸ້ນໃດກໍໄດ້. ຊ່ອຍນີ້ດູ ອ້າຍຍັງບໍ່ຊອກບໍ່ໄດ້ນີ້ ດຽວນີ້ນະ. ເຮົາມາມື້ນີ້ແປວ່າໂຊກດີແລ້ວເດ້ນີ້ ເພິ່ນຊິຫາລູກຫາເມຍໃຫ້ ຫາຮອດດິນໃຫ້ອີກ ຫາດິນແລ້ວຊິຫາລູກຫາເມຍໃຫ້ເດີ. ຟັງເອົາເດີພີ່ນ້ອງເດີ ເບິ່ງເອົາເດີ. ຫາຜູ້ສາວໃຫ້ກໍໄດ້ ຫາດິນ. ຜູ້ໃດຢາກໄດ້ລູກໄດ້ເມຍ ແປວ່າມາຊື້ດິນແຖວນີ້ ແລ້ວເພິ່ນຊິຫາເມຍໃຫ້ພ້ອມ. ເອີ ມາຊື້ດິນຢູ່ນຳກັນມັນຈັ່ງມ່ວນ. ເອີ ມາຢູ່ໃກ້ກັນເນາະ. ເອີ ກຸ່ມ USA ມາຢູ່ນຳກັນໂລດ ເປັນແກ້ງເຮົາໂລດແຫຼະ. ເປັນແກ້ງເຮົາ. ລວມແລ້ວອັນນ່າ 21 ຄູນ 25 ນີ້ເທົ່າໃດ ເປັນເງິນເທົ່າໃດ? ພໍດີ 5525 ນະ. ໂອ້ ຂ້ອຍຊື້ມາໄວ້ໄດ້ 3 ປີແລ້ວ ດຽວນີ້ບໍ່ໄດ້ແລ້ວ ລາຄາເກົ່າ. ໂອ້ ເຈົ້າຊື້ໄວ້ 3 ປີແລ້ວ. ບໍ່ໄດ້ລາຄາເກົ່າໃດ໋. ບໍ່ໄດ້ລາຄາເກົ່າແລ້ວ. ໂອ້ ແມ່ນແລ້ວ ແຕ່ລະປີມັນກໍບໍ່ຄືກັນເນາະ. ຖືກຢູ່ ເອີ ມັນ 3 ປີຫຼັງເລີຍ. ແມ່ນໆໆ. ປະມານນີ້ລະ. ຕະກີ້ຫັ້ນກໍ 300 ປາຍບາດ. ບໍ່ລັດຮູ້ເບິດເລີຍນະ ບໍ່ຮູ້ເບິດ. 380 ບໍ່ລັດແປໃຫ້ກໍໄດ້. ດຽວນີ້ກໍປະມານ 800 900. ເຈົ້າວ່າແລ້ວ ແມ່ນຫຍັງມັນກໍບໍ່ຄືເກົ່າເນາະ ປ່ຽນແປງໄປເບິດ. ບໍ່ຄືແລ້ວ ໃຈຄົນມັນຍັງປ່ຽນເນາະ. ແຕ່ວ່າ ແມ່ນຊະບໍ? ອ້າຍບໍ່ຮູ້ເດີອັນນັ້ນນະ ຕ້ອງຖາມອ້າຍລັດພຸ້ນເດີ ອັນນັ້ນນະ ໃຈຄົນຍັງປ່ຽນວ່າຊັ້ນ. ໃຈຄົນຍັງປ່ຽນເນາະ. ພັກຜ່ອນກ່ອນ ເບຣກທາມກ່ອນ ຢຸດກ່ອນ. ອ້າຍບໍ່ເຄີຍປ່ຽນເດ້ ບໍ່ເຄີຍປ່ຽນໃຈ. ໂອ້ ບໍ່ເຄີຍປ່ຽນໃຈ. ໂອ້ ແຕ່ວ່າຄັນອັນເມຍຫັ້ນໄປຫາຫຼິ້ນ ໄປຊິມບ່ອນໃໝ່ແລ້ວກັບມານີ້ ບໍ່ ອ້າຍຕຸ້ຍບໍ່ເອົາຄືນເດັດຂາດແມ່ນບໍ່? ເອົາ ອັນນັ້ນມັນ ມີບັກຫຼາຍຄົນຄອມເມັນ 100% ຢູ່ນຳເຈົ້າວ່າຊັ້ນ ອ້າຍຕຸ້ຍ. ແມ່ນຫຍັງຢູ່ 100% ຢູ່ນຳຂ້ອຍ? ເອົ້າ ເຂົາເຫັນດີນຳເຈົ້າ 100%. ຫາເມຍໃຫ້ຫວາ ມີຄົນຊິຫາເມຍ. ອັນວິດີໂອມື້ນັ້ນເອົາລົງຫັ້ນເດ ລົມ ເຈົ້າລົມກັບນ້ອງອ້ອຍຫັ້ນເດ. ເອີ. ໂອ້ ວິດີໂອລົມກັບນ້ອງອ້ອຍວ່າ ຄັນເມຍເຈົ້າເນາະ ຈະຜິດກັນ ແລ້ວໄປເອົາກັບຜູ້ໃໝ່ ແລ້ວກັບມາແລ້ວຢາກມາຊີມເຈົ້າອີກບໍ່ ຫຼືວ່າຢາກມາເອົານຳເຈົ້າອີກ. ເຈົ້າເອົາລົງວ່າຫັ້ນ. ໂອ້ຍ ເຈົ້າບໍ່ເຫັນຫວາ? ແມ່ນເຂົາດ່າ ຄົນໄປຄອມເມັນເຂົາຄືເຈົ້າເລີຍ ເຂົາວ່າ. ແມ່ນຄວາມໃຜຖືກໃຜຜິດ? ບໍ່ແມ່ນຖືກແມ່ນຜິດ ແຕ່ວ່າເຂົາເຈົ້າວ່າເຂົາເຫັນດີ 100% ນຳເຈົ້າ. ເຂົາກໍເປັນຄືກັນ ຄັນເມຍໄປຊີມຜູ້ອື່ນແລ້ວຊິກັບມາ ເອີ ມັນຮັບບໍ່ໄດ້ ຮັບບໍ່ໄດ້ວ່າຊັ້ນ. ແມ່ນ ມັນຮັບບໍ່ໄດ້. ເຈົ້າໄປເບິ່ງວິດີໂອຂ້ອຍແມ່ ຄົນຄອມເມັນ. ບໍ່ໄດ້ເຂົ້າເບິ່ງ. ໂອ້ ຕາຍ ເອົາໄປລົງ. ຕາຍແລ້ວ ຕາຍແລ້ວບັດນີ້ ຕາຍແລ້ວ ຕາຍ ແລ້ວ ຂ້ອຍບໍ່ເຫັນເຈົ້າຖ່າຍຊ້ຳໄດ້ຫັ້ນນະ ນັ່ງຢູ່ທາງຫຼັງຫັ້ນ ຮູ້ທາງ ໂອ້ ຄວາມລັບນີ້ບໍ່ມີເລີຍບັດນີ້ ບໍ່ມີເລີຍ ເປີດເຜີຍອອກມາ ຈັກເວົ້າຫຍັງຕ້ອງເວົ້າຫຍັງໄດ້ມື້ນັ້ນ ເຈົ້າເປັນຄົນສາທາລະໄດ໋ ເຈົ້າຮູ້ລະວ່າດຽວນີ້ ໂອ້ ຄືບໍ່ເອົາໝໍເຄນຄຳມານຳແດ່ ໝໍມອດມາແດ່ ໝໍມອດ ໂອ້ ໝໍມີເພື່ອນໃໝ່ລະເດ້ ມາຖ່າຍຫຼິ້ນແຖວນີ້ນະ ໝໍມີເພື່ອນໃໝ່ລະເດ້ ມີໝູ່ໃໝ່ລະເດ້ ນາຍສັກເນາະ ໄດ້ໄປໄດ້ມາ ມີໝູ່ໄປມານຳກັນລະເດ້ ເຍົາໝໍຢູ່ໃຫ້ໝໍຊື້ລົດຈັກຫັ້ນນະ ເພາະໝໍບໍ່ມີຂາ ໝໍຂີ່ລົດຖີບໄຟຟ້ານັ້ນມັນໄປໄກບໍ່ໄດ້ ຢ່າງຂີ້ລ້າຍກໍມີລົດຈັກຄືອັນນ່າ ຄົນບ້ານນອກເນາະ ໝໍວ່າໝໍຢ້ານ ເຈົ້າໝໍຊິໄປ ບັດລົດຈັກໄຟຟ້າເດ້ຊັ້ນນະ ພັດຂີ່ໄດ້ ພັດລົດຈັກແທ້ ພັດບໍ່ຢາກຂີ່ ເບິ່ງຂ້ອຍພາຂຶ້ນໄປອັນນັ້ນນະ ອັນນ່າ ໄປຫຼວງພະບາງເນາະ ໄປລົດອັນ ໄປຄາຢູ່ອັນນ່າ ພູເກົ້າຫຼັກ ໂອ້ຍ ຊອກຄົນມາສົ່ງ ໄປສົ່ງຂ້ອຍໄດ້ຕິຊັ້ນ ໄປໃສຊັ້ນ ໄປບ່ອນທີ່ປອດໄພວ່າຊັ້ນ ເພິ່ນວ່າ ໂອ້ຍ ໄປບ່ອນທີ່ປອດໄພຈັ່ງໃດ ໃສ່ເຈຍດຳກໍໄປນະ ລົດຈັກນີ້ນະ ເວົ້າເລື່ອງໝໍຄຳ ນີ້ເປິງໆຢູ່ນະ ນີ້ກໍໄດ້ຕຶດໆ ແລ້ວໝໍຄຳກໍຊິໄດ້ຄຶດແລ້ວເຈົ້າ ອອກເບິດແລ້ວເຈົ້າ ຕັດເບິດແລ້ວ ສວນສາທາເດ້ ໄອ້ຕຸ້ຍ ສວນສາທາ ໂອ້ ໄປເບິ່ງເຕົາໄຟກ່ອນ ປີ້ງຫຍັງລະນີ້ ປີ້ງປາ ປີ້ງປາ ປີ້ງປາເມື່ອກີ້ນີ້ເດ້ ໂອ້ ປີ້ງລະ ປີ້ງແລ້ວ ໂອ້ ແລ້ວກັບໄປຕຳບັກຫຸ່ງ ເອົາຕຳບັກຫຸ່ງມາໃຫ້ ອັນນີ້ແມ່ນປີ້ງປາ ແມ່ນປີ້ງແລ້ວ ແລ້ວຊັ້ນເຫຼືອແຕ່ຖອນໄຟ ໂອ້ ຖຽງນານ້ອຍຄັກອີ່ຫຼີເນາະ ນີ້ ສະພາບ ຄັກແລ້ວ ພໍໄດ້ຊົນຮົ່ມ ມັນຕ້ອງໄດ້ມີ ຄັນເຮັດວຽກເມື່ອຍແລ້ວ ເຮົາກໍນອນຢູ່ນີ້ເນາະ ຄັກໄດ໋ນີ້ ລົມເຢັນວອຍໆ ລົມພັດວອຍໆ ເລີຍໄດ້ຢູ່ໝ່ອງນີ້ນະ ຖ່າຍຄອນເທັນຢູ່ນີ້ເດ້ ເພາະວ່າແອນນາອອກມາ ອອກມາ ແມ່ຕາຕາກຳລັງຊິອອກມານີ້ ລະມາລະ ເອົາ ໄອ້ລັດ ຈັບເຍິງຊອຍ ງານ ເຫັນບໍ່ ເອົາ ໂອເຄ ເຖິງເວລາໄອ້ຕຸ້ຍຊິໄປຂົນດິນບລັອກນັ້ນລະເດີ ເບິ່ງ ເບິ່ງ ມາພີ້ ເບິ່ງດູ ຂົນຈັກຊັ້ນນະ ບໍ່ຫຼາຍນະ 20 ກ້ອນ ຍົກໃຫ້ເບິ່ງດູ ໄອ້ຕຸ້ຍ ຍົກໃຫ້ເບິ່ງດູ ຂຶ້ນບໍ່ 20 ກ້ອນ ໂອ້ຍ ຂ້ອຍເວົ້າຫຍອກຢູ່ ຊິກະຊິເຮັດແທ້ບັດນີ້ ໄອ້ຕຸ້ຍ ເວົ້າຫຍອກລະບໍ່ໄດ້ ໄອ້ຕຸ້ຍມັນຄົນຈິງຈັງໄດ໋ນີ້ ໄປເບິ່ງດູນີ້ ໂອ້ ເອົາ 20 ກ້ອນນະ ຂ້ອຍບອກ ບໍ່ແມ່ນທຳມະດາເວີຍ ເອົາ ຈັກໂລເຈົ້າວ່າ 8-9 ໂລ ໜັກ ກວ່າແລ້ວເນາະ ໜັກເດ້ ບໍ່ ປະມານນີ້ ມີລະ 11 ໂລ ຂ້ອຍວ່າເອົາຕົງໆແລ້ວປະມານ 11 ໂລໄດ້ ເຫັນບໍ່ 10 ໂລ ຢູ່ໃນ ຢູ່ ປະມານ 10 ໂລ ຍໍອັນນີ້ 20 ກ້ອນນີ້ກໍເມື່ອຍໜຶ່ງພຸ້ນນະນີ້ ຂ້ອຍວ່າ ໂອ້ຍ ຍົກກ້ອນເມື່ອກີ້ກໍຍັງຊິບໍ່ຂຶ້ນແລ້ວ ແລ້ວໃຫ້ເຄື່ອນຍ້າຍນີ້ ເຄື່ອນຍ້າຍໄປໂຊນນັ້ນວ່າຊັ້ນ ບໍ່ແມ່ນເບົາ ບໍ່ແມ່ນເບົາພີ່ນ້ອງ ນີ້ ໜັກແຫຼະນີ້ 9 ໂລ 10 ໂລໄດ້ແຫຼະ ບລັອກໜາ 20 ເຂົາວ່າມັນໜັກ ອັນນີ້ເທົ່າໃດ ກ້ອນໜຶ່ງເທົ່າໃດ 8,000 8,500 8,500 8,500 ຈັກກ້ອນແລ້ວນີ້ ມັນໜາ 20 ເດ້ ຄູນໄປໂລດແຫຼະ ຈັກ ຄູນເບິ່ງ 400 ກ້ອນຈັ່ງຊີ້ຄູນ 4,500 ໂຕນີ້ ຄັນໜາ 10 ມັນກໍນ້ອຍກວ່າໜາ 20 ອັນນີ້ເຮົາມາໄວ້ເຮັດກຳແພງນີ້ຕົວະ ແມ່ນລະ ກຳແພງ ຄັນເຮັດເຮືອນກໍເອົາໂຕນັ້ນ ເຮັດເຮືອນເອົາໜາ 10 ອັນນີ້ມັນໃຫຍ່ໂພດ ມັນໜັກ ເຮັດກຳແພງ ເຮັດຮົ້ວ ເອົາໂຕນີ້ມັນຈະແຂງດີ ເອົາໄປມານີ້ ແມ່ນແປວ່າແຖວບ້ານເນເບີນີ້ ແປວ່າຂຶ້ນມາປຸກເຮືອນ ບຽວມາພ້ອມກັນບໍ່ເນາະ ແມ່ນລະ ເກີດ ຂຶ້ນມາພ້ອມກັນເບິດ ເອົ້າ ເພິ່ນກໍຫາກໍຊື້ນຳກັນເດ້ ຊື້ພ້ອມກັນແລ້ວ ຊື້ແລ້ວກໍຊຸມທ່ອນເງິນນຳ ນີ້ເດ້ ເຫັນບໍ່ ແຕ່ລະບ່ອນ ຊື້ແລ້ວຜູກ ຜູ້ໃດມີເງິນພໍກໍມາເຮັດ ຜູ້ໃດບໍ່ມີກໍຢຸດຫາກ່ອນກໍມາເຮັດ ຂຶ້ນບັກຫຼາຍເລີຍ ແລ້ວກໍຍາວລົງໄປທາງຫຼັງພຸ້ນ ເພິ່ນຂາຍ ຢູ່ເດ້ ເພາະວ່າມັນເປັນກາງເດີ່ນ ຕົ້ນໄມ້ມັນ ມັນເຢັນດີເດ້ ມັນກໍບໍ່ໄດ້ໄກຫົນທາງເນາະ ເນາະ ບໍ່ໄກ ບໍ່ໄກ ຖ້າຢາກກິນ ຜູ້ກິນ ຂ້ອຍມັກຢູ່ເດ້ນີ້ ໄປຫຼິ້ນໄປ ເຮົາກໍໄປໂລດນະ ເຮືອນຫຼັງນີ້ກໍງາມໆນີ້ເດ້ ໄປເລາະຫຼິ້ນວຽງຈັນ ງາມເດ້ຫຼັງນີ້ ເຂົາວ່າມັນກໍຢູ່ນອກເມືອງຫັ້ນລະ ນອກຊານເມືອງ ບໍ່ເປັນຫຍັງ ມັນກໍເຂດວຽງຈັນເນາະ ມັນກໍເຂດວຽງຈັນຢູ່ ມັນບໍ່ໄດ້ໄກ ມີລົດມີລາງເຮົາກໍໄປໄດ້ເດ້ ບໍ່ໄດ້ໄກກັນ ບໍ່ໄດ້ ຕະຫຼາດກໍຢູ່ໃກ້ນີ້ອີກ ດີໃຈນຳທີ່ວ່າໄອ້ອູທີນີ້ໄດ້ດິນງາມເດ້ ໂອ້ ໄດ້ດິນງາມ 21 ຄູນ 25 ພໍດີ ເພີເຟັກ ເພີເຟັກແຫຼະ ປຸກບ້ານ ປຸກບ້ານໄດ້ ແລ້ວກໍມີບ່ອນຈອດລົດຈອດລາງ ແລ້ວກໍມີຍາດທາງໜ້າທາງຫຼັງໄດ້ພ້ອມເດ້ ເພາະວ່າບໍ່ແມ່ນນ້ອຍເດ້ ລາວໄດ້ຕອນໃຫຍ່ ຄູນ 25 ບໍ່ແມ່ນນ້ອຍ ໃຫຍ່ເຕີບ ທໍ່ກັນ ເຂົາເອົາແລ້ວ ເຂົາຈອກເບິດແລ້ວ ທໍ່ກັນ ທໍ່ກັນ ຂອງເຂົາຈອກກັນ ຮົ້ວຂຶ້ນມາງາມແລ້ວ ຖ້ຽວແລ້ວນີ້ມາຍັງບໍ່ມີຮົ້ວເທື່ອເດ້ ຍັງບໍ່ໄດ້ໃສ່ ມັນຈະມາສຸດໜ້ານີ້ ມືດຕຶບໂລດນັ້ນ ເຮົາຊິ ພວກນັ້ນກໍຂຶ້ນ ພວກນີ້ກໍຂຶ້ນ ດົນໆ ເຮົາຊິມາຕິດຕາມຜົນງານຂອງໂອທີ ບໍ່ ຄັນບໍ່ໄວ້ກໍຍັງຂຶ້ນ ແລ້ວກໍຫ້ອງລັດມາ ມື້ນີ້ເມຍໂອທິ ສົນໃຈຢູ່ໄດ໋ເລື່ອງດິນ ຄັນຢູ່ຈັ່ງຊີ້ມາ ເພາະມັນບໍ່ມີຕົ້ນໄມ້ຫຼາຍ. ດຽວຂ້ອຍຊິພາເຈົ້າຍ່າງໄປເບິ່ງຢູ່ຄາຕົ້ນມ່ວງ ພຸ້ນນະ ໃຫຍ່ກວ່ານີ້ ເຂົາ ບໍ່ ເຂົາບໍ່ໃຫຍ່ ເຂົາຊິເອົາສະເພາະທີ່ວ່າປຸກໂມເດີນຊື່ ບໍ່ ເຂົາຍັງຂາຍຢູ່ ເຂົາຍັງຂາຍຢູ່. ແມ່ນບໍ່? ແຖວນີ້ຫວາ? ເຮົາແບ່ງເອົາກໍໄດ້. ເຈົ້າສົນໃຈຢູ່ໄດ໋ລະ. ແຕ່ຂ້ອຍນີ້ສົນໃຈຂາຄ້ຳໂທລະສັບເຈົ້ານີ້ ມັນຄັກແທ້ ເຈົ້າເອົາມາແຕ່ໃສນີ້ນະ? ຂ້ອຍສັ່ງແລ້ວ. ຮະ? ຂ້ອຍໃຫ້ເຂົາອັນນ່າສັ່ງ ມາແຕ່ໃສ? ມາໃຫ້ໄທ. ໂອ້ ເອົາມາໃຫ້ຂ້ອຍຈັກອັນແດ່ດູນີ້ລະ. ຂ້ອຍກໍສັ່ງໃຫ້ເຈົ້າຫັ້ນແຫຼະ. ແລ້ວຊິເອົາເງິນສົ່ງຄືນນີ້ນະ. ສັ່ງໃຫ້ເຈົ້າຫັ້ນແຫຼະ. ໂອ້ ຄັກເວີຍ ອັນແນວຈັບອັນນີ້ຂອງເຈົ້າ. ພໍດີເນາະ. ມັນບໍ່ ພໍດີກຳ ພໍດີກຳ ມັນນ້ອຍ ແລ້ວກໍບໍ່ໃຫຍ່ ແລ້ວກໍ ແມ່ນໆໆ ບໍ່ ສັ້ນບໍ່ຍາວ ພໍດີ. ໂອ້ ເຈົ້າສັ່ງແລ້ວວັນນີ້ນະ? ສັ່ງແລ້ວ ຂ້ອຍສັ່ງໃຫ້ເຈົ້າແລ້ວ. ໂອ້ ຄືຊິມາດີແທ້ອ້າຍເຮົານີ້ນະ. ໂອ້ ກໍດີແລ້ວເນາະ ເຮັດເພື່ອນ້ອງຫັ້ນແຫຼະ. ໂອ້ຍ ໂທ້ໆໆ ໄປກິນ ໄປກິນນ້ຳໄປ ໄປ ບໍ່ຍໍກໍໄດ້ 20 ກ້ອນຫັ້ນນະ. ກິນນີ້ໄວ້ກ່ອນເດີ 20 ກ້ອນນີ້ເດີ. ໄປເບິ່ງດິນໄປ. ເອົາດິ ເອົາເລີຍ. ຂອບໃຈ ຂອບໃຈມືກ້ອງ. ເອົາ ໂອທີຊິພາໄປເບິ່ງດິນກ່ອນເດີ ບັດນີ້ນະ. ພາໄປເບິ່ງດິນ ໄປລັດ. ດຽວນີ້ເພິ່ນຂາຍປະມານແມັດໜຶ່ງເທົ່າໃດ? ຄັນວ່າໝູ່ຄູ່ຢູ່ເມືອງນອກອາເມລິກາສົນໃຈກໍມາເອົາກໍໄດ້. ມາຢູ່ໃກ້ກັນກໍໄດ້. ໜ້ອຍ ເຮົາຢູ່ລາວນີ້ເຮົາກໍສົນໃຈຄືກັນ ບໍ່ວ່າແຕ່ມາອາເມລິກາໃດ໋ ຢູ່ນີ້ເຮົາກໍມັກຢູ່ ພໍມາເຫັນແລ້ວມັນເປີດຫູເປີດຕານະ. 25,000 ບັກໃຫຍ່ ໃຫຍ່ກວ່າຂອງຂ້ອຍອີກ. ບໍ່ໃຫຍ່ປານນັ້ນ ຂ້ອຍຊິ ໂອ້ ມັນກໍໃຫຍ່ລະງາມເນາະ. ໂອ້ 20,000 ກວ່າຫຼຽນໜຶ່ງ ກໍຊື້ໄດ້ ແຕ່ວ່າດິນບັກໃຫຍ່. ເພາະວ່າເຮົາມີເຮືອນລະເດ້ ເພາະວ່າ ບໍ່ ເວົ້າຄົນອື່ນພຸ້ນນະ. ແມ່ນໆ ບໍ່ແພງຊັ້ນນະ. ພວກໝູ່ຄູ່ຢູ່ເມືອງນອກ ຜູ້ໃດຢາກໄດ້ຫັ້ນນະ ເຫັນເຮົາຖ່າຍອອກໄປໃຫ້ເບິ່ງຫັ້ນນະ ຜູ້ໃດເຂົາສົນໃຈກໍຕິດຕໍ່ມາໂລດແຫຼະ ຊິພາ ຊິຊື້ໃຫ້. ຈອງໄວ້ເນາະ. ຈອງໄວ້ໃຫ້ ຊື້ໃຫ້ບໍ່ມີເງິນໃດ ຈອງໄວ້ໃຫ້ໄດ້ຢູ່. ຫຼາຍຄົນມາຢູ່ລາວດົນແລ້ວ ຖືເງິນຫຼາຍລ້ານເດ້ ພໍຊື້ໃຫ້ໄດ້ ພໍຊື້ໃຫ້ອັນນັ້ນ. ລ້ານກີບມັນມີຢູ່ ລ້ານກີບ ລ້ານບາດນີ້ຍອມ ລ້ານບາດ ລ້ານບາດນີ້ຍອມ ເພິ່ນວ່າ. ລ້ານກີບນີ້ໄດ້ຢູ່. ຊື້ໄວ້ຖ້າແລ້ວ. ໂອ້ ນີ້ເດ້ລາຍການ ຕົວນີ້ເຂົາເອົາແລ້ວ ຕົວນີ້ ດິນແບ່ງຂາຍລາຄາຖືກ. ຊິພາທຸກຄົນເຂົ້າມາເບິ່ງເດີ ເມືອງນາຊາຍທອງ. ໂອ້ ດິນນີ້ພຽງຈັດເລີຍເດີ ດິນນີ້ເດີ. ສອງຕອນນີ້ເຫັນບໍ່? ເຂົາເອົາມາໄວ້ນີ້ ສອງຕອນຍັງຢູ່ນີ້. ໂອ້ ງາມເດ້ ສີ່ແຈເດ້ ຟູສະແຄວເລີຍແຫຼະ. ວ່າ ງາມເດ້. ຈັກແມັດຫັ້ນນະ? ໂອ້ ໃຫຍ່ ໃຫຍ່ກວ່າຂ້ອຍເດ້ ດຽວນີ້. ວ່າ ບໍ່ແມ່ນ ອັນນີ້ເຂົາເຈົ້າຂາຍເບິດແລ້ວ ຕອນນີ້ຢູ່ແຖວນີ້. 28 ຄູນ 18 28 ຄູນຫຍັງນີ້. ມັນມີສອງຕອນເດ້ ເຈົ້າກໍເບິ່ງເສົາອັນນີ້ ເຈົ້າກໍເບິ່ງອອກ ເຫັນບໍ່ ເສົາແດນຫັ້ນນະ. ມັນມີສອງຕອນນີ້. ຈຳຝານີ້ເນາະ. ແມ່ນລະ ອັນນີ້ເຂົາເຈົ້າ ເຮັດໄວ້ໃຫ້ລະ ເຈົ້າບໍ່ໄດ້ ມີແຕ່ເຮັດໄດ້. ແປວ່າເຂົາເຈົ້າຊິຂາຍຕໍ່ແມ່ນບໍ່? ຄືມີຄົນຈອງລະ? ຍັງບໍ່ມີໃຜຈອງນີ້ນະ. ໂອ້ ຍັງບໍ່ມີໃຜໄດ້ຈອງ. ຍັງບໍ່ມີໃຜຈອງ. ຍັງວ່າງຢູ່ສອງອັນນີ້ນະ. ດຽວເບິ່ງກ່ອນ ລາຍການເບິ່ງ ຝາກກ່ອນເດີ. ແມ່ນ ອັນນີ້ ເຮົາກໍແບ່ງເອົາກໍໄດ້ນະ ຂ້ອຍຊິລົມໃຫ້ກໍໄດ້ດອກ ຄັນເຈົ້າຂອງດິນຂ້ອຍຮູ້. ເບິ່ງເດີ ດິນແບ່ງຂາຍລາຄາຖືກ. ຂ້ອຍກໍລົມເຂົາຕະຫຼອດຢູ່. ອັນນີ້ໄປຕາມລາຄາໄດ້ ມີຫຼາຍຂະໜາດທີ່ໃຫ້ທ່ານເລືອກ. ນີ້ເດີ 10 ຄູນ 20 15 ຄູນ 20 15 ຄູນ 20 ນີ້ກໍໂອເຄເດ້. 20 ຄູນ 20 ນີ້ພໍດີນະ. 20 ຄູນ 20 ພໍດີ. 20 ຄູນ 20 ນີ້ພໍດີ. ໂອ້ ກໍນ້ອຍກວ່າຂ້ອຍໜ້ອຍໜຶ່ງ. ມີໄຟຟ້ານ້ຳເຂົ້າມາລຽບຮ້ອຍ. ນີ້ ໄຟຟ້າ. ຄັນຜູ້ໃດຕ້ອງການກໍໂທມາຕາມນີ້ ນີ້ເດີ ຫຼືວ່າຕິດຕໍ່ບໍ່ໄດ້ກໍແມ່ນເຂົ້າມາຫາຊ່ອງຢູທູບ ຊ່ອງບ່າວຕຸ້ຍພາທ່ຽວກໍໄດ້ ແລ້ວບ່າວຕຸ້ຍຊິຕິດຕໍ່ບ່າວໂອທີ ທີ່ວ່າ ພາມາ ທີ່ວ່າເພິ່ນສ້າງບັນຊາຢູ່ນີ້ແລ້ວ ເພິ່ນເປັນເຈົ້າຖິ່ນຢູ່ນີ້ແລ້ວບັດນີ້. ຄັກເດ້ ຕົວງາມເດ້. ກໍງາມແລ້ວເນາະ. ສີ່ແຈເລີຍໂລດນະ. ເບື້ອງນັ້ນເຂົາກໍເຮັດກຳແພງໃຫ້ແລ້ວເດ້. ກຳແພງໃຫ້ແລ້ວເດ້ ເຈົ້າກໍບໍ່ຍາກ. ມີກຳແພງແລ້ວເດ້. ເຮັດແຕ່ສອງແຈ ສອງແຈ ສາມແຈເຮົາບໍ່ແລ້ວເດີ ສອງແຈ. ຂອບໃຈ ຂອບໃຈທີ່ວ່າແນະນຳໃຫ້ຮູ້ຈັກ. ຜູ້ໃດ ຂອບໃຈສຳລັບຄລິບນີ້ກ່ອນເດີ ຖ້າຕິດຕາມຊົມຄລິບຕໍ່ໄປ ຕິດຕາມຊົມ ເພາະວ່າຊົມຄລິບຕໍ່ໄປ ຂໍໂທດ. ພວກ